ຫານມັນເກັບໄປ. ອັນນີ້ນີ້ປະມານຈັກມື້ເນາະ? ໂອ້ຍ ມື້ສຸດທ້າຍນີ້ເກືອບບໍ່ໄດ້ນອນ ຖືວ່າບໍ່ໄດ້ນອນເລີຍພີ່ນ້ອງເອີຍ. ພາຍຸເຂົ້າເນາະ ພາຍຸເຂົ້າຕອນທ່ຽງຄືນພີ່ນ້ອງເອີຍ. ໂອ້ ບ່າວຄູນລຳບາກເກີນພີ່ນ້ອງ. ນີ້ມາເບິ່ງເຮືອນນີ້ພີ່ນ້ອງເອີຍ ລົ້ມໝົດເລີຍ. ຫຼັງຄາກະຂົວພີ່ນ້ອງ ນີ້ລົ້ມໝົດ. ອັດຊະ ຂຶ້ນມາໜ້ອຍໜຶ່ງ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນນະ ບໍ່ວ່າຈະເປັນທາງພາຍໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຄູນຄືເກົ່າພີ່ນ້ອງ. ຕອນນີ້ເຮົາຢູ່ທີ່ສວນເນາະ ຢູ່ສວນ ຢູ່ເມືອງສະໜາມໄຊ ບ້ານປິ່ນດົງເນາະ. ຮອດສວນແລ້ວພີ່ນ້ອງ. ດຽວຕອນນີ້ກະຊິມາຕັດລຳເນາະ. ຕອນນີ້ 1 ໂມງພີ່ນ້ອງ ຄວາມແດດເນາະ ຊິມາຕັດລຳ ແລ້ວກະພາພີ່ພານ້ອງປູກມັນເນາະ. ຄລິບນີ້ມັນຈະຍາວແດ່ບາງທີເນາະ. ເຮັດກັນສອງຄົນເນາະ ກັບອ້າຍເຄິງ. ນີ້ເພິ່ນຊິຕັດແລ້ວ ຕິດຈັກແລ້ວບັດນີ້. ນີ້ ອັນນີ້ປູກເດືອນໜຶ່ງເດ້ພີ່ນ້ອງ ແຕ່ກ່ອນສົງການນະ ວ່າກ່ອນສົງການມີຝົນຕົກນະ ກໍເລີຍປູກ. ປົງແດ່ໜ້ອຍໜຶ່ງເດ້ພີ່ນ້ອງ ແຕ່ວ່າມັນຢາກຫ່ຽວໆເນາະ ມັນບໍ່ງາມ ວ່າແດດແຮງ. ເດືອນປາຍເລີຍເດ້ ອັນນີ້ເດ້. ນີ້ຊຸດກ່ອນ ເບິ່ງຊຸດກ່ອນເນາະ ຊຸດກ່ອນເຮົາປູກຄົນດຽວນະ ເບິ່ງວ່າມັນປົງຫຼືບໍ່. ນີ້ ປົງ ເລີ່ມປົງແລ້ວ ນີ້ເນາະ. ອັນນີ້ໜ້າຈະປະມານ 10 ປາຍມື້ນະ ໄປນີ້ ເຮົາປູກຜູ້ດຽວນະ ເລີ່ມຂຽວແລ້ວ ເລີ່ມແຕກໜໍ່ແລ້ວ. ເອົາ ຕ້ອງຂ້າມ ຢາກ ມັນເປີດຄຸຍຍາກນະ. ເອົ້າ ພີ່ນ້ອງ ສະບາຍດີຕອນເຊົ້າເນາະ. ມື້ວານໄດ້ຕັດລຳພີ່ນ້ອງ ພໍດີມື້ແລງຝົນຕົກເນາະ. ມາ ດຽວເຮົາຈະມາປູກເນາະພີ່ນ້ອງ. ອ້າຍເພິ່ນເມືອເລີຍເນາະ ເພາະວ່າເພິ່ນຄາວຽກ. ດັງໄຟຕົ້ມນ້ຳພີ່ນ້ອງ. ໂອ້ ມີຫຍັງຂຽດມື້ວານນະ ໄດ້ກົບສອງໂຕພີ່ນ້ອງນີ້ ໝານຢູ່. ກົບສອງໂຕພໍດີແຈ່ວພີ່ນ້ອງ. ພໍດີຕັດລຳມື້ວານ ຝົນຕົກພໍດີເລີຍ. ມື້ນີ້ເຮົາປູກເນາະ. ມື້ວານກໍໄດ້ປູກວ່າໜ້ອຍໜຶ່ງເລີຍ ໜ້ອຍໜຶ່ງແລ້ວເນາະ. ເຮົາປູກສອງຄົນກັບອ້າຍ. ຕອນນີ້ກໍອ້າຍເພິ່ນເມືອແລ້ວ ຊິເຮັດຜູ້ດຽວເລີຍບັດນີ້. ມື້ນີ້ວັນສຸກເນາະ ພີ່ນ້ອງ ດຽວເຮົາມາລຸ້ນມາຊົມນຳກັນເນາະ ວິຖີຊີວິດບ້ານເຮົາ. ເບິ່ງບັນຍາກາດຍາມເຊົ້າພີ່ນ້ອງ ຢູ່ໄຮ່ຢູ່ສວນ. ໂອ້ ມື້ວານຝົນຕົກຂະໜາດພີ່ນ້ອງ ລຳບາກຂະໜາດ ວ່າຜ້າຢາງເຮົາບໍ່ກາງເນາະ. ພໍດີມາແຕ່ປູກມັນ ຝົນຕົກ ສາມຊາຊິກາງຜ້າຢາງພີ່ນ້ອງ ປຽກໝົດ. ນີ້ ເຮັດຜ້າຢາງເນາະ ຜ້າບັດນີ້ບໍ່ຢູ່ພີ່ນ້ອງ ເຮົາເລີຍຕ້ອງເອົາຜ້າຢາງເນາະ. ບັນຍາກາດພີ່ນ້ອງເນາະ ຢູ່ໄຮ່ຢູ່ສວນ. ນີ້ເຮົາປູກກ່ອນປີໃໝ່ ກ່ອນສົງການພີ່ນ້ອງ ກໍພໍໄດ້ເບິ່ງແຫຼະ. ຄັນຝົນຕົກຕະຫຼອດນີ້ ມັນໜ້າຈະງາມແຫຼະພີ່ນ້ອງ ແຕ່ວ່າອັນນີ້ນີ້ຍັງລຸ້ນໆກັນຢູ່. ໄປ ນີ້ເຮົາປູກວານຕາມທາງນີ້ເນາະ ວ່າເຮົາໄວ້ທາງ ເຮັດທາງ ເພື່ອໄປເອົາລຳມັນເນາະ. ນີ້ກະ ບ່ອນນີ້ກະໝົດແລ້ວ ເຮົາເອົາ ເລີຍຕ້ອງປູກເລີຍ ຢ້ານພວກນີ້ຂຶ້ນ ພວກອັນນັ້ນເນາະ ພວກປູກກ່ອນມັນຂຶ້ນ ແລ້ວກະລຸ້ນປູກເກົ່າປູກໃໝ່ນີ້ ຢ້ານມັນບໍ່ຂຶ້ນແຫຼະ ຢ້ານມັນບໍ່ເກີດເນາະ. ໂອ້ ບາງຄົນປູກ ບາງຄົນກຳລັງລົກເນາະ ເດ້ ເບິ່ງພາກໃຕ້ພຸ້ນ ພາກໃຕ້ເຂົາກຳລັງລົກພີ່ນ້ອງ. ເຮົາປູກແລ້ວ ເຮົານີ້ປູກສາມເທື່ອແລ້ວເນາະ ເອີ ສາມຊຸດແລ້ວເຮົາປູກນີ້. ກອງບ່ອນນີ້ເຮົາເອົາໄວ້ໝົດແຫຼະ ເອົາໝົດເລີຍ ຕັດໝົດເລີຍເນາະ. ຂີ້ງານ ບໍ່ຈັກຊິຖິ້ມໃສພີ່ນ້ອງ ປະແນວນີ້ເລີຍ. ບັນຍາກາດຍາມເຊົ້າໆເນາະ ແດດແຕ່ເຊົ້າເລີຍມື້ນີ້. ໂອ້ ຜູ້ດຽວນີ້ສາມຊາຊິຂຸດ ຊິຕັດລຳ ຊິປູກ ໂອ້ຍເນາະ ຜູ້ດຽວນີ້ບໍ່ໄຫວພີ່ນ້ອງ ຄ່ອຍໄປຄ່ອຍມາແຫຼະ ຄ່ອຍເຮັດ. ດິນຢູ່ນີ້ນີ້ ມັນຈະຕິດເກີບເລີຍເນາະ ມັນຄ້າຍຄືດິນໜຽວ ເຮົາບໍ່ໃສ່ເກີບເລີຍເຮົາ ມັນຕິດຫຼາຍ. ກຳລັງຂຸດໜ້າທີສອງພີ່ນ້ອງ ໜ້າທີໜຶ່ງເນາະ ມື້ວານເຮົາປູກ ປູກແຕ່ເຊົ້າ ກໍເລີຍບໍ່ໄດ້ຖ່າຍພີ່ນ້ອງ ເພາະວ່າມັນແດດຫຼາຍ ບັນຍາກາດບໍ່ດີເນາະ ໂທລະສັບມັນຕັດພີ່ນ້ອງ. ນີ້ເຮົາໃສ່ລຳ ບໍ່ໄດ້ແຕ່ລຳຊ້ຳ. ໄປພີ່ນ້ອງ ປູກກັນ ຊ່ວຍໆກັນພີ່ນ້ອງເອີຍ. ເອີຍ ບໍ່ທັນໄດ້ປູກພີ່ນ້ອງ ຕອນນີ້ເຮົາຂຸດຢູ່ເນາະ ຂຸດກ່ອນ. ຂຸດກ່ອນຈຶ່ງໃຫ້ປູກ. ເພິ່ນແຕ່ພຸ້ນເນາະ ແຕ່ເຊົ້າເລີຍ ຫາກໍມາຮອດນີ້ ໄດ້ຢູ່ບໍ່ 10 ແມັດ ຍັງບໍ່ທັນໄດ້ຊ້ຳ. ໂອ້ ຂຸດນຳປູກນຳພີ່ນ້ອງ ຄັນສຽບເລີຍກໍຢ້ານມັນບໍ່ເກີດເນາະ ວ່າດິນແຂງ ແຂງກໍບໍ່ແຂງປານໃດພີ່ນ້ອງ ກໍພໍສຽບໄດ້ຢູ່ ແຕ່ວ່າຢ້ານມັນບໍ່ເກີດເນາະ. ຄືຢູ່ພູແດງນີ້ເຂົາ ອັນນັ້ນ ເຂົາສຽບເລີຍເນາະ ເຂົາບໍ່ໄດ້ຂຸດບາງຄົນ ແຕ່ວ່າເຮົານີ້ຂຸດ. ບໍ່ຫຼາຍຢ່າງພີ່ນ້ອງ ດຽວບໍ່ເຫັນຕອນເຮັດວຽກ. ມີແຕ່ຫາແນວເຈັບໄປ. ຈູດບໍ່ໄໝ້ເນາະ. ມາໃສ່ຈົກໃສ່ສຽມພີ່ນ້ອງ. ຂຸດໃຫ້ມັນໄດ້ຫຼາຍໆກ່ອນພີ່ນ້ອງ ຈຶ່ງຄ່ອຍປູກເນາະ ວ່າຜູ້ດຽວນະ. ຂຸດໄດ້ປະມານຮອດກົກໄມ້ນີ້ເນາະ ແລ້ວກໍເອົາໄວ້ອີກນະໜຶ່ງຢູ່ເໜືອ ຄ່ອຍປູກໃໝ່ ເອົາໄວ້ເປັນນະເປັນນະ. ຂຸດນຳເສຍຫຍ້ານຳ. ອ້າວ ສະບາຍດີຍາມເຊົ້າອີກແລ້ວພີ່ນ້ອງເອີຍ. ໃນທີ່ສຸດວັນນີ້ກໍມາເຖິງເນາະ ມື້ວັນທີ 23 ພີ່ນ້ອງ ເອົາມາມື້ວັນທີ 5 ເນາະ ມາປູກມັນ. ໃນທີ່ສຸດກໍບ່າວຄຸນປູກແລ້ວແຫຼະພີ່ນ້ອງເອີຍ. ໂອ້ 19 ມື້ພີ່ນ້ອງ 18 19 ມື້ເນາະ ເກືອບຊິໄດ້ 20 ມື້ພີ່ນ້ອງ ປູກມັນ. ເຮັກຕາປາຍເນາະ ເຮັກຕາ 4 ໄຮ່ປາຍພີ່ນ້ອງ. ໂອ້ຍ ມື້ສຸດທ້າຍນີ້ເກືອບບໍ່ໄດ້ນອນ ຖືວ່າບໍ່ໄດ້ນອນເລີຍພີ່ນ້ອງເອີຍ ພາຍຸເຂົ້າເນາະ ພາຍຸເຂົ້າຕອນທ່ຽງຄືນພີ່ນ້ອງເອີຍ. ໂອ້ ບ່າວຄຸນລຳບາກເກີນພີ່ນ້ອງ. ນີ້ມາເບິ່ງເຮືອນນີ້ພີ່ນ້ອງເອີຍ ລົ້ມໝົດເລີຍ. ຫຼັງຄາກັບຂົວພີ່ນ້ອງ ນີ້ລົ້ມໝົດ ບໍ່ເຫຼືອເລີຍ ແຮງຂະໜາດພີ່ນ້ອງ ລົມມື້ວານນະ ຈົນລົ້ມເລີຍ ທັງລົມທັງອັນນະ ຟ້າຮ້ອງ ແລ້ວກະຝົນ. ນີ້ບ່ອນນອນເຮົາ ໂອ້ຍ ນີ້ພີ່ນ້ອງ ແກ້ສຸກເສີນ ອາຈົກພີ່ນ້ອງເອີຍ. ໂອ້ຍເນາະ ລຳບາກ ຄັນບໍ່ຄ້ຳແນວນີ້ຮົ່ວພີ່ນ້ອງ. ແຕ່ອັນນີ້ນີ້ ຕອນມັນຕົກສະໆແລ້ວພີ່ນ້ອງ ມັນເລີ່ມເຊົາແລ້ວ ຄືຕອນມັນແຮງເຮົາຈັບເອົາພີ່ນ້ອງ ເຮົາຈັບໄມ້ນັ້ນເນາະ ກໍຄືເຮົາຄ້ຳນັ້ນແຫຼະ ປະມານຊົ່ວໂມງປາຍ ຊົ່ວໂມງປາຍຈຶ່ງເອົາອັນນະ ຈົກມາຄ້ຳພີ່ນ້ອງ. ໂອ້ຍ ຄືນນີ້ລຳບາກຂະໜາດພີ່ນ້ອງ. ນີ້ເດ້ ນ້ຳມັນໂຕ່ງພີ່ນ້ອງ ເບິ່ງເອົາ ຄັນບໍ່ເຮັດແນວນີ້ນີ້ ມັນໂຕ່ງນ້ຳນີ້ ປຽກໝົດ ຄືບ່ອນນອນນີ້ປຽກໝົດເລີຍພີ່ນ້ອງ. ເຮົານອນເບື້ອງພຸ້ນເນາະ ເບື້ອງນີ້ປຽກໝົດ. ລົມບັກແຮງໆ ພີ່ນ້ອງເອີຍ. ນີ້ແຫຼະ ໂອ້ ຜ້າບັດນີ້ເຮົາໃຊ້ດົນເນາະ ມັນກໍເລີຍແບບຈີກຂາດ. ເອົາຜ້າຢາງຊ້ອນ ຄັນບໍ່ເອົາຜ້າຢາງນີ້ຍັງເຫິງຊິໄດ້ນອນພີ່ນ້ອງເອີຍ. ນີ້ ຫຼັງຈາກເຮົາຫ່າງຫາຍເນາະ ບໍ່ໄດ້ຖ່າຍຄລິບປະມານ 10 ປາຍມື້ນີ້ ພາບກໍປ່ຽນໄປເລີຍພີ່ນ້ອງ. ສະບາຍດີຍາມເຊົ້າເດີ ພາບປ່ຽນໄປແລ້ວນະ ຄືມື້ແລກນີ້ມັນບໍ່ຂຽວພີ່ນ້ອງ ອັນນີ້ປ່ຽນໄປແລ້ວເນາະ. ດຽວເຮົາມາກວດເບິ່ງມັນເຮົາທາງພຸ້ນກ່ອນພີ່ນ້ອງ. ນີ້ເຮົາປູກມື້ແລກ ມື້ແລກເຮົາມາເນາະ ຊຸດທີສາມນີ້ ເຮົາປູກມື້ແລກ ຊຸດທີສາມນີ້ ເລີ່ມປົ່ງແລ້ວພີ່ນ້ອງ. ດຽວເຮົາມາຂຶ້ນທາງເໜືອພຸ້ນເນາະ. ມື້ນັ້ນມັນກຳລັງປົ່ງເດ້ ທາງນີ້ ເບື້ອງນີ້ເດ້ ນີ້ຂຽວແລ້ວພີ່ນ້ອງ. ເສຍຫຍ້າກໍແລ້ວແລ້ວເນາະ ບ່າວຄຸນເສຍແລ້ວແລ້ວ ບ່າວຄຸນເສຍມື້ໜຶ່ງ. ໂອ້ໂຫ ແລ້ວເຮົາຍ່າງມາທາງນີ້ ນີ້ ຕົວປູກໃໝ່. ມື້ນີ້ວ່າຊິເດີນທາງກັບແລ້ວເນາະ. ໂອ້ ໄກ ໄກໜ້ອຍ ໄກໜ້ອຍ. ນີ້ເລີ່ມປົ່ງແລ້ວພີ່ນ້ອງ ປົ່ງແລ້ວ ປົ່ງແລ້ວ ແຕກໜໍ່ແລ້ວ. ເພາະວ່າຊຸດທີສາມນີ້ ເຮົາປູກຊຸດທີສາມນີ້ ເຈີຝົນຄູ່ມື້ເນາະ ເກືອບຄູ່ມື້. ເຮົາປູກຕອນທ່ຽງ ຕອນກາງເວັນ ແລ້ວກະກາງຄືນຝົນຕົກ. ນີ້ຂຽວແລ້ວພີ່ນ້ອງ ຄືມື້ນັ້ນຍັງຄ້າຍໆຄືແນວນີ້ແຫຼະ ຍັງເຫັນດິນເນາະ ອັນນີ້ບໍ່ເຫັນແລ້ວ. ໂອ້ ບ່າວຄຸນເພິ່ນປູກຮອດພຸ້ນແລ້ວພີ່ນ້ອງ ເຮົາບໍ່ໄດ້ໄປຊ່ວຍເພິ່ນເນາະ. ໄດ້ຊ່ວຍແລ້ວ. ເຮົາກໍຍັງເນາະ ພາລະກິດເຮົາຍັງຢູ່ພູແດງເນາະ ຍັງບໍ່ທັນແລ້ວ. ທາງນັ້ນໃຫ້ພວກອີ່ພໍ່ເຮັດ ພໍ່ອີ່ແມ່ ເພິ່ນກໍບໍ່ຄ່ອຍມີເວລາ ອີ່ພໍ່ກໍເມືອບ້ານລະ. ມື້ນີ້ໃຫ້ເພິ່ນມາຮັບ ຈັກຊິໄດ້ມາຮັບຫຼືບໍ່. ໂອ້ ຄືນນີ້ລຳບາກພີ່ນ້ອງ ບ່າວຄຸນບໍ່ໄດ້ນອນເລີຍ ລົມແຮງຂະໜາດ ບໍ່ເຄີຍເຈີເລີຍ ຕັ້ງແຕ່ມານອນຢູ່ນີ້ນີ້ບໍ່ເຄີຍເຈີລົມແຮງປານນັ້ນ ທັງລົມທັງອັນນະ ຝົນ. ໂອ້ ຄືເຮົາມາທຳອິດມັນຈະເປັນປະມານນີ້ເລີຍ ທາງນີ້. ໂອ້ 10 ມື້ກໍບໍ່ວ່າແລ້ວເນາະ 10 ປາຍມື້. ມັນນີ້ມີແດດ ມີຝົນນີ້ໄວເນາະ. ອັນນີ້ນີ້ປະມານຈັກມື້ເນາະ? ໄດ້ແລ້ວເນາະ 10 ມື້ 10 ປາຍມື້ 10 ປາຍແຫຼະ ເພາະວ່າເຮົາຢູ່ນີ້ 18 ມື້ 18 19 ກັບມື້ນີ້. ບັນຍາກາດຍາມເຊົ້າພີ່ນ້ອງ. ໂອ້ ທາງນີ້ນີ້ເຂົາບໍ່ໄດ້ອັນນ່າ ບໍ່ໄດ້ຫຼົກແລ້ວເນາະ ມັນ 2 ປີແລ້ວນີ້ ບໍ່ທັນແລ້ວ ເພາະວ່າຝົນຕົກ. ດຽວເດືອນຕໍ່ໄປອີກພີ່ນ້ອງ ເຮົາຈະມາຢາມເນາະ ດົນໆເທື່ອໜຶ່ງນີ້ແຫຼະ ເພາະວ່າຫຍ້າເຮົາກໍເສຍແລ້ວເນາະ. ເດືອນໜ້າເຮົາຈະມາເສຍຫຍ້າອີກ. ບ່າວຄຸນຊິກູ້ເຄື່ອງກັບເນາະ. ກໍປະມານນີ້ພີ່ນ້ອງເອີຍ ຊາວໄຮ່ຊາວສວນ. ໂອ້ຍ ຄືປົ່ງໄວແທ້ບັດນີ້ ກຳລັງເສຍມື້ວານປົ່ງລະ. ຫຍ້າອັນນີ້ໄວ ມັນຂຶ້ນໄວຫຼາຍ. ເກັບກູ້ເຄື່ອງກ່ອນພີ່ນ້ອງ ເອົາອອກໝົດເນາະ ຫຼັງຄາ ຜ້າບັດເຮົາ. ນີ້ທາງນີ້ ເບື້ອງນີ້ນີ້ ບ່ອນນີ້ນີ້ພີ່ນ້ອງ ເຮົາສຽບເອົາເນາະ ເຮົາບໍ່ໄດ້ຂຸດ ວ່າເຮົາປູກຜູ້ດຽວ ເຮົາຢາກໄວເດ້. ຈັກມັນເປັນຈັ່ງໃດບໍ່ຮູ້ພີ່ນ້ອງ ລໍລຸ້ນລໍຊົມເນາະ. ລອງ ອັນນີ້ລອງຊື່ໆ ລອງໜ້າໜຶ່ງ. ໂອ້ຍເນາະ ໄກ່ນະ ມັນເຮັດອັນນະ ເຮັດລົມ ມັກຫາໄກ່ ໄກ່ມັນເຄຍ ມັນເຄຍປວກເນາະ. ເວລາປວກຂຶ້ນ ມັນກໍດີຢ່າງໜຶ່ງພີ່ນ້ອງ ມັນ ພໍປວກຂຶ້ນມັນກໍກິນປວກ ມັນເຄຍປວກ ແຕ່ວ່າມັນເຄຍລຳເຮົາ ຜົນເສຍກໍຄືລຳເຮົາລົ້ມ. ເຮົາປູກກ່ອນປີໃໝ່ກັບຫຼັງປີໃໝ່ ມັນຢາກສ່ຳກັນແຫຼະເນາະ ນີ້ ມັນຢາກສ່ຳກັນແລ້ວ ມັນຂຶ້ນສ່ຳກັນແລ້ວ. ໂອ້ຍ ຄືນນີ້ໜັກໜາ ໜັກໜາ ບໍ່ເຄີຍພໍ້ປານນັ້ນ ຈົນນອນບໍ່ຫຼັບເລີຍ. ບັດມັນຊິເຊົາແລ້ວ ມັນເຊົາຈັກເທົ່າໃດຈັກໂມງບໍ່ຮູ້ເລີຍ ມານອນເປີດເພງທັງຄືນເລີຍ. ຝົນຕົກຕອນທ່ຽງຄືນເນາະ ສາມຄືນມັນຕົກຕອນທ່ຽງຄືນ ຕອນນອນກັບອ້າຍກໍຄືກັນ ມັນຕົກທ່ຽງຄືນ. ອັນນີ້ຜູ້ດຽວນີ້ ໂອ້ ຜູ້ດຽວນີ້ແຫຼະໜັກ ເບິ່ງເອົາ ລົມບັກແຮງໆ ພີ່ນ້ອງ ລົມແຮງ ຄິດວ່າຜ້າຢາງມັນຊິຂາດ ຄັນຜ້າຢາງຂາດນີ້ຄືວ່າຈົບເລີຍພີ່ນ້ອງ ບໍ່ໄດ້ນອນອີ່ຫຼີ. ອັນນີ້ພໍຍັງໄດ້ແກ້ໄຂຢູ່. ເອົາ ພີ່ນ້ອງ ຈັ່ງໃດກະຝາກເປັນກຳລັງໃຈໃຫ້ບ່າວຄຸນແດ່ເດີ. ດຽວບ່າວຄຸນຊິກູ້ເຄື່ອງກ່ອນ ມ້ຽນເຄື່ອງເນາະ ມ້ຽນເຄື່ອງກັບລົດໄຖ ມີຫຍັງກະ ຖ້າພົບພໍ້ອີ່ຫຍັງກະຊິມາອັບເດດເນາະ ແຕ່ວ່າທາງມັນລື່ນດີກະຊິບໍ່ຖ່າຍແລ້ວພີ່ນ້ອງ ຖືວ່າປອດໄພເນາະ ຖ້າວ່າບໍ່ປອດໄພກະຊິຖ່າຍໃຫ້ພີ່ນ້ອງເບິ່ງ ໃຫ້ FC ເບິ່ງເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຄຸນເຮັດຄລິບຕໍ່ໆໄປເນາະ. ດຽວເຮົາມາພໍ້ກັນຢູ່ເມືອງຊານໄຊອີກພີ່ນ້ອງ. ຖ້າມີໂອກາດເຮົາຈະມາຖ່າຍຄລິບຢູ່ສວນເຮົາ ຢູ່ພູແດງເນາະ. ບັນຍາກາດກໍຄ່ອນຂ້າງຈະດີພີ່ນ້ອງຢູ່ຫັ້ນ. ວ່າເຮົາຢູ່ຈຸດສູງເນາະ ຢູ່ຈຸດສູງ ອີ່ຫຍັງກະເຫັນພີ່ນ້ອງ ເມກໝອກອີ່ຫຍັງກະເຫັນ ເຈີແຕ່ລົມແຫຼະ ຢູ່ຫັ້ນກະເຈີແຕ່ລົມພີ່ນ້ອງ ລົມແຮງ. ພີ່ນ້ອງເອີຍ ຈັ່ງໃດກໍຝາກເປັນກຳລັງໃຈ ກົດໄລ ກົດຕິດຕາມ ກົດຊັບສະໄຄຣບ໌ ເປັນກຳລັງໃຈເດີພີ່ນ້ອງ. ເອົາ ຂອບໃຈທີ່ຮັບຊົມແຕ່ຕົ້ນຈົນຈົບ ໂດຍກາບຄຳວ່າສະບາຍດີ.